ພາທ່ຽວສະຖານທີ່ໄຂ່ 100 ໜ່ວຍ ວິດີໂອ 3. ທີມງານຂອງພວກເຮົາທີ່ມາທັດສະນະໃນມື້ນີ້ ກໍມີທັງນັກສຶກສາລາວ ແລະ ນັກສຶກສາກຳປູເຈຍ ລະບົບກໍ່ສ້າງປີທີ 1 ຊຶ່ງກຳນົດເວລາຮຽນຂອງເຂົາເຈົ້າຈະແມ່ນ 4 ປີ ແລະ ນັກສຶກສາລາວລະບົບບຳລຸງ 3 ເດືອນ ຊຶ່ງນຳພາໂດຍຄະນະຮັບຜິດຊອບກອງພັນນ້ອຍ 18 ສສ ຫວຽດນາມ. ອັນນີ້ກໍແມ່ນຊ່ວຍກັນຫາມເຮືອນ ຄວາມໝາຍກໍແມ່ນໝາຍເຖິງມູນເຊື້ອຄວາມສາມັກຄີຂອງຊາວຫວຽດນາມ. Chú ý giảm tốc độ 5 km/h. Chạy chậm bấm còi. ເພິ່ນວ່າໃຫ້ແລ່ນລົດຊ້າໆ ດ້ວຍຄວາມລະມັດລະວັງ ບໍ່ໃຫ້ເກີນ 5 ກິໂລແມັດຕໍ່ຊົ່ວໂມງ ຊຶ່ງເປັນລົດບໍລິການນັກທ່ອງທ່ຽວ ຄືເຫັນໃນຄລິບທີ 2 ຜ່ານມາຫັ້ນ. ເວລາເຮົາມາທ່ອງທ່ຽວຢູ່ສະຖານທີ່ແຫ່ງນີ້ ຖ້າວ່າບໍ່ຢາກຍ່າງ ເຮົາກໍຂີ່ລົດໄປ. ທາງກັບ ມັນຈະມີຫຼາຍທາງ ປູຄອນກຣີດໄປເບິດ ສະດວກສະບາຍໃນການຂຶ້ນການລົງ. ຢູ່ທີ່ນີ້ເພິ່ນກໍຮັກສາຄວາມເປັນທຳມະຊາດ ມີການປັບແຕ່ງໄປນຳ. ອັນນີ້ກໍແມ່ນຮູບຕົວຊ້າງ ແລ້ວກໍມີຫີນໃຫຍ່ເດ້ ເໝາະສົມເຮັດອັນໃດເພິ່ນຈະເຮັດອັນນັ້ນໄປ. ໄຕຫງວຽນ ນີ້ແມ່ນສະຖານທີ່ຈຳລອງໄຕຫງວຽນ ເຊິ່ງຈະສະແດງເຖິງວັດທະນະທຳ ປະເພນີ ແລະ ສາສະໜາ. ໂອ້ ອັນນີ້ບ່ອນຕ່ອຍຫຼຽນເນາະ ທຸກຄົນມາຕ້ອງໄດ້ຕ່ອຍ ບໍ່ຕ່ອຍມັນກໍບໍ່ດັງ. ຫີນແຕ່ລະກ້ອນສຽງກໍຈະຕ່າງກັນ. ສອງ ສີ່ ຫົກ ແປດ 12 14 ຫີນ 16 ກ້ອນ ຈະເປັນ 16 ສຽງ. ບັດນີ້ຈະພາທ່ານຜູ້ຊົມເຂົ້າໄປເບິ່ງຂ້າງໃນວ່າມັນມີຫຍັງແດ່. ເບິ່ງ ອັນນີ້ຈະເປັນເສື້ອຜ້າ ອັນນີ້ຮະ. ອັນນີ້ກໍເປັນເຄື່ອງຈັກສານ ເຄື່ອງໄມ້ຈັກສານ ກໍມີລາຍ ໂອ້ ແບບສານພະພົມເຮັດແອບເຂົ້າຫັ້ນເດ້ ລາຍແນວນີ້ນີ້ ເພິ່ນກໍມີຊ່າງຈັກສານ. ອັນນີ້ກໍແມ່ນຮູບແບບຂອງເຮືອນ. ຄຳວ່າໄຕຫງວຽນ ອາດຈະແມ່ນເຜົ່າໜຶ່ງຂອງຫວຽດນາມ ແຕ່ກໍບໍ່ແນ່ໃຈປານໃດເດີ ຖ້າຜິດພາດກໍຂໍອະໄພ. ອັນນີ້ກໍຈະເປັນເຄື່ອງຈັກສານ. ນີ້ກໍແມ່ນຫີນແລ້ວເນາະ ອັນນີ້ກໍແມ່ນຄ້ອງ ກໍຄືກັບຄ້ອງຢູ່ວັດຢູ່ວາບ້ານເຮົາເອງ ຄ້ອງ 11 ໜ່ວຍ ໜ່ວຍໜຶ່ງຈະມີສຽງແນວໜຶ່ງ. ຊີມກະແລັມ ກະແລັມໝາກໂມ ລາຄາ 20,000 ດົງ ລະຫວ່າງ 20.000 ດົງ 20.000 ດົງ 20.000. ຫາຍເມື່ອຍແຫງນ ຫາຍຈຸກ ເວົ້າໄດ້ຫຼາຍແນວ. ອັນນີ້ກໍແມ່ນສະໃຫ້ອາບນ້ຳ ນ້ຳໃສສະອາດດີ. ຖ້າວ່າທ່ານໃດມາຫຼິ້ນມາທ່ຽວຢາກອາບນ້ຳກໍແມ່ນອາບໄດ້. ອັນນີ້ນ້ຳນີ້ເພິ່ນຈະປ່ຽນຖ່າຍຕະຫຼອດ ນ້ຳໃສດີ. ແຕ່ວ່າມື້ນີ້ຂ້າພະເຈົ້າບໍ່ອາບລະ ເພາະວ່າຝົນຕົກ ແຂ່ງຝົນມາ. ມີການປະດັບປະດາ. ມີການປະດັບປະດາສວຍງາມ. ຢູ່ບ່ອນນີ້ເພິ່ນກໍໄດ້ເຮັດບ່ອນຮົ່ມ ແລະ ທາງພື້ນກໍມີຕຽງໃຫ້ນັ່ງໃຫ້ນອນພັກຜ່ອນ. ຖ້າວ່າໄປຫຼິ້ນໄປທ່ຽວເມື່ອຍແລ້ວກໍມານອນພັກຜ່ອນຢູ່ນີ້ກໍໄດ້ ບໍ່ເປັນຫຍັງ ເພາະວ່າເວລາເພິ່ນໃຫ້ທ່ຽວຊົມແມ່ນແຕ່ 9 ໂມງເຊົ້າຮອດ 5 ໂມງແລງ. ອ່າງສະ ບ່ອນອາບນ້ຳ ບ່ອນລອຍນ້ຳ ສຳລັບຜູ້ໃຫຍ່. ຖ້າວ່າທ່ານໃດມາຫຼິ້ນມາທ່ຽວຢາກລອຍນ້ຳ ຢາກອາບນ້ຳກໍລົງໄດ້ ນ້ຳສະອາດດີ ປ່ຽນຖ່າຍຕະຫຼອດ. ໄດ້ມາຫຼິ້ນມາທ່ຽວແລ້ວກໍຕ້ອງໄດ້ຖ່າຍຮູບໄວ້ເປັນທີ່ລະນຶກ. ນີ້ກໍຈະແມ່ນເດີ່ນບ່ອນຈັດງານສະເຫຼີມສະຫຼອງຕາມປະເພນີ. ເມື່ອເຖິງຄືນສະເຫຼີມສະຫຼອງ ເພິ່ນຈະຈູດກອງໄຟ ແລ້ວພາກັນເຕັ້ນອ້ອມ. ເມື່ອເຖິງເວລາ 11 ໂມງ 30 ທາງທີມງານຂອງພວກເຮົາທັງໝົດກໍໄດ້ມາຮັບປະທານອາຫານຢູ່ສະຖານທີ່ແຫ່ງນີ້. ໂອກາດໜ້າພົບກັນໃໝ່ ຂໍຂອບໃຈ. Hẹn gặp lại, cảm ơn. See you again, thank you. ນີ້ກໍແມ່ນທາງອອກຂອງສະຖານທີ່ທ່ອງທ່ຽວໄຂ່ 100 ໜ່ວຍ. ຢູ່ບ່ອນນີ້ກໍມີຂອງທີ່ລະນຶກຫຼາກຫຼາຍແນວວາງຂາຍຢູ່ທີ່ນີ້. ຖ້າວ່າທ່ານໃດຕ້ອງການ ກໍສາມາດຊື້ຕິດໄມ້ຕິດມືໄປໄດ້. ສຳລັບສະຖານທີ່ທ່ອງທ່ຽວແຫ່ງນີ້ ເພິ່ນຈະເປີດໃຫ້ບໍລິການແຕ່ເວລາ 9 ໂມງເຊົ້າ ເຖິງເວລາ 17 ໂມງແລງ. ຫຼັງຈາກອອກມາ ກໍຍັງມີອີກສະຖານທີ່ໜຶ່ງໃຫ້ທ່ຽວຊົມ. ສະຖານທີ່ນັ້ນກໍຄືຢູ່ເທິງພູເບື້ອງຊ້າຍຂອງທາງອອກ. ເສັ້ນທາງຂຶ້ນໄປກໍຈະເປັນເສັ້ນທາງປູຄອນກຣີດທາງໃຫຍ່. ຖ້າເຮົາບໍ່ຢາກຍ່າງ ກໍຈະສາມາດໄປນຳລົດທ່ອງທ່ຽວໄດ້. ແຕ່ວ່າໃນນີ້ ຍ່າງເອົາຈະດີກວ່າ ເພາະວ່າຈະໄດ້ຊົມວິວ ແລ້ວກໍຖ່າຍຮູບໄປນຳ. ເມື່ອເຮົາຂຶ້ນມາໄລຍະໜຶ່ງແລ້ວ ຫຼຽວລົງໄປເບື້ອງຊ້າຍມືກໍຈະເຫັນບ້ານປະຊາຊົນ. ອັນນີ້ກໍຢູ່ເທິງພູ ກໍຈະມີຮູບປັ້ນ ແລະ ໃນນີ້ກໍຈະປະກອບມີໄຂ່ຢູ່ນຳ. ເອີ້ນວ່າທຸກສິ່ງທຸກຢ່າງກໍຈະມີໄຂ່ປະປົນຢູ່ນຳ. ສະເພາະໄຂ່ນີ້ກໍຈະມີທັງໄຂ່ສັດຊະນິດນ້ອຍສຸດ ຮອດສັດຊະນິດໃຫຍ່ສຸດນະ. Khu vực cấm vào. ໂອ້ ບໍ່ໃຫ້ເຂົ້າໄປ. ຕອນນີ້ກໍຢູ່ຈຸດສູງສຸດ, ຫຼຽວລົງໄປກໍຈະເຫັນບ້ານປະຊາຊົນ ຫຼືວ່າຕົວເມືອງນ້ອຍ. ສະຖານທີ່ທ່ອງທ່ຽວ ກັບຄືນບາດນີ້. ອັນນີ້ກໍແມ່ນທາງລົງກັບຄືນ ຈະໄປຮອດບ່ອນປະຕູໂຂງ ເຮົາເຂົ້າມາທຳອິດພຸ້ນແຫຼະ. ເຫັນຢູ່ຫັ້ນກໍແມ່ນທາງຂຶ້ນມາມື້ກີ້ຫັ້ນ ເບື້ອງນັ້ນເນາະ ເຮົາຂຶ້ນເບື້ອງນັ້ນ ແຕ່ວ່າລົງເບື້ອງນີ້. ໂອ້ຍ ມີປາຈັກບັກຫຼາຍເນາະ. ແມງລັນແມງ ໂອ້ ງາມເລີຍນີ້. ອັນນີ້ຈະແມ່ນຫ້ອງນ້ຳ ໃຫ້ບໍລິການ. ສິນເຈົ້າ ສະບາຍດີ. ນີ້ກໍແມ່ນໜ່ວຍໄຂ່ປະດັບປະດາຕົກແຕ່ງດ້ວຍຫຼາຍສີສັນ. ໃນການມາທ່ຽວຂອງພວກເຮົາມື້ນີ້ ເຖິງຕອນນີ້ກໍໃກ້ຈະສຳເລັດລົງແລ້ວ. ສ່ວນທີມງານຂອງພວກເຮົາຈຳນວນໜຶ່ງກໍໄດ້ລໍຖ້າຢູ່ທາງເຂົ້າພຸ້ນ ເພາະວ່າຕອນນີ້ລົດບໍລິການຮັບສົ່ງທີມງານພວກເຮົາກໍຍັງບໍ່ທັນມາຮອດ. ໃນການມາທ່ຽວມື້ນີ້ ຂ້າພະເຈົ້າ ແສງລະທົມ ສີລາວົງ ພ້ອມດ້ວຍທີມງານ ກໍຕ້ອງຂໍຂອບໃຈນຳທາງໂຮງຮຽນເຈືອງສີຄວນທົ່ງຕິນ ແລະ ທາງກອງພັນ 18 ຫຼືວ່າຕຽວດ່ວນເມື່ອຍຕາມ ທີ່ໄດ້ອຳນວຍຄວາມສະດວກທຸກຢ່າງໃຫ້ແກ່ພວກເຮົາໃນມື້ນີ້ ແລະ ຂໍຂອບໃຈນຳທ່ານຜູ້ຊົມທີ່ຢູ່ທາງບ້ານທຸກທ່ານທີ່ຊ່ວຍຕິດຕາມຮັບຊົມຄລິບນີ້. ສິນກາມເອີນ.